ໂອເຄ ສະບາຍດີ, ພົບກັບການວິເຄາະແຜນທອງລາຍວັນ ປະຈຳມື້ວັນທີ 9 ເດືອນ 1 2026 ນີ້ ມາວິເຄາະແຜນໃຫ້ເປັນປະຈຳເນາະ. ມາເບິ່ງແຜນເກົ່າ ຫຼື ແນວຮັບແນວຕ້ານເຮົາເນາະ. ຕອນນີ້ທອງມັນລົງມາທີ່ແນວຮັບນີ້ ໃກ້ຈະຮອດແນວຮັບທີສາມແລ້ວ, ທອງເກີດການດີດຂຶ້ນເນາະ, ຂຶ້ນມາ ກັບມາຄ້າງຢູ່ທີ່ແນວຕ້ານທີໜຶ່ງເກົ່າເຮົາເລີຍ, ຄືແບບເປະໆເລີຍເນາະ. ແລ້ວຕອນນີ້ເຮົາຈະເທຣດຈັ່ງໃດ? ເບິ່ງຈັ່ງໃດໄດ້ແດ່? ເບິ່ງທີ່ທາມເຟຣມ 1 ຊົ່ວໂມງນີ້ເນາະ. ຕອນນີ້ເປັນຈັ່ງໃດ? ຈາກທີ່ເຮົາໃຫ້ໄຊເວເນາະ ກໍຄືຢູ່ໃນກອບນີ້ ກັບກອບທາງລຸ່ມນີ້. ຫຼັງຈາກທີ່ເຮົາໃຫ້ເນາະ ມັນຂຶ້ນມາ ລົງມາໃນກອບ ຂຶ້ນ ລົງ ຂຶ້ນ ລົງ ຂຶ້ນ ແຕ່ກໍຍັງຢູ່ໃນກອບຢູ່ເນາະ, ຍັງບໍ່ທັນແບບຫຼຸດກອບໄຊເວທີ່ຊັດເຈນປານໃດ. ກໍເລີຍມອງໄດ້ວ່າຍັງຢູ່ໃນກອບໄຊເວຢູ່ ຍັງບໍ່ໄປໃສເນາະ. ແຕ່ມາເບິ່ງກັນວ່າ ເພາະວ່າມື້ນີ້ຕອນແລງ 7 ໂມງເຄິ່ງນີ້ມີຂ່າວນອນຟາມເດີ ເທຣດລະວັງ ລະວັງແດ່ ວ່າວັນສຸກນີ້ຄ່ອນຂ້າງຜັນຜວນເນາະ ແລ້ວກໍແລ່ນຫຼາຍເດ້. ເຮົາຈະມາຫາແນວຮັບໃຫ້ຢູ່ທາມເຟຣມນ້ອຍ ຢູ່ໃນກອບໄຊເວນີ້ເນາະ. ໃນກອບໄຊເວນີ້ເຮົາຈະມີແນວຮັບຢູ່ໃສແດ່? ຈະມີບ່ອນນີ້ເລີຍ. ຖ້າວ່າທອງເຮັດໄຮຂຶ້ນສູງຂຶ້ນແບບນີ້ ກໍອາດຈະເບິ່ງໄດ້ວ່າທອງເຮັດໄຮ ໄຮ ກໍຄືກຳລັງເຮັດແພັດເທີນຂາຂຶ້ນເນາະ, ຂາຂຶ້ນຊັດເຈນ. ແລ້ວເຮົາຈະຫາແນວຮັບຢູ່ໃສ? ຖ້າວ່າແບບນີ້ເນາະ ເຮົາຈະມີແນວຮັບຢູ່ບ່ອນນີ້ ບ່ອນນີ້ເລີຍແນວຮັບ ເປັນແນວຮັບທີໜຶ່ງໃຫ້ ອັນນີ້ ເຊິ່ງຈະເປັນຈຸດທີ່ທອງມີໂອກາດລົງມາແລ້ວກໍກັບຕົວເນາະ ແບບນີ້. ແລ້ວຈຸດທີສອງເດ ຈຸດທີສອງກໍຄືບ່ອນນີ້ເລີຍ ບ່ອນໂລ ເຮົາຈະເບິ່ງຢູ່ 4 ຊົ່ວໂມງ 1 ຊົ່ວໂມງ ເປັນບ່ອນນີ້ເນາະ ບ່ອນນີ້ເປັນແນວຮັບທີສອງ. ມອງວ່າອາດຈະມີການລົງມາແຖວນີ້ ແລ້ວກໍຂຶ້ນໄປຕໍ່ໄດ້ ສອງໂຊນນີ້ເນາະ. ສ່ວນແນວຕ້ານເດ ແນວຕ້ານເອົາເປັນເລີ່ມນີ້ ແລ້ວຂະຫຍາຍແນວຕ້ານທີໜຶ່ງລົງມາໜ້ອຍໜຶ່ງ ປະມານນີ້. ໂອເຄ ເປັນແນວຕ້ານທີໜຶ່ງເນາະ. ຄັນວ່າຫຼຸດແນວຕ້ານທີໜຶ່ງນີ້ ຖ້າຫຍໍ້ກັບມາເພື່ອໄປແນວຕ້ານທີສອງ. ຄັນວ່າຫຼຸດແນວຕ້ານທີສອງອີກ ກໍຖ້າຫຍໍ້ກັບມາໄປທີ່ແນວຕ້ານທີສາມ ປະມານນີ້. ຄັນວ່າລົງ ເຮົາຈະມີແນວຮັບທີໜຶ່ງ ແນວຮັບທີສອງ ແນວຮັບທີສາມ ອັນນີ້. ຄັນວ່າຂຶ້ນ ເຮົາຈະມີຕ້ານໜຶ່ງ ຕ້ານສອງ ຕ້ານສາມເນາະ. ເຊິ່ງອາດຈະລົງແບບນີ້ໄດ້ ຫຼືອາດຈະທະລຸໄປແບບເທິງໆນັ້ນໄດ້ເນາະ. ໂອເຄ ແບບນີ້ ຕ້ານໜຶ່ງ ຕ້ານສອງ ຕ້ານສາມ ຮັບໜຶ່ງ ຮັບສອງ ຮັບສາມ ແບບນີ້ເນາະ. ກໍແບບນີ້ເລີຍ ອາດຈະສັບສົນນິດໜຶ່ງ ແຕ່ຖ້າວ່າເກີດ PA ຫຼືວ່າແພັດເທີນກັບໂຕແຖວນີ້ຈຶ່ງເຂົ້າເດີ. ໂອເຄ ສຳລັບມື້ນີ້ກໍມີເທົ່ານີ້ເນາະ. ມື້ນີ້ວັນສຸກຫັນສາ ມີຂ່າວພ້ອມຕອນແລງ ກໍເທຣດແບບລະມັດລະວັງເດີທຸກຄົນ. ສຳລັບມື້ນີ້ກໍມີເທົ່ານີ້ເນາະ. ຂໍຂອບໃຈ.